ຖ້າສົມມຸດ ເອົາ ດຽວອ້າຍສົມມຸດເດີ ຖ້າສົມມຸດແບບຜູ້ບ່າວຢາກມາລົມເຈົ້ານີ້ ເຮັດຈັ່ງໃດຈັ່ງຊິມາລົມໄດ້ນີ້? ເຄາະປະຕູ. ເຄາະປະຕູ. ອໍ ບໍ່ຈັກເຮືອນເຈົ້ານອນນີ້ຈ້ະ ຊິເຄາະປະຕູຈັ່ງໃດ? ອໍ ດຽວ ຖ້າສົມມຸດວ່າກໍຄືແບບຜູ້ບ່າວຮູ້ແລ້ວວ່າເຈົ້ານອນເຮືອນນີ້ເນາະ ຄືນອນຢູ່ເຮືອນນ້ອງເອງ ຄືແບບຜູ້ໃດຢາກມາລົມກະ ເຈົ້ານອນຫ້ອງໃດກະເຄາະປະຕູເອົາ ເຄາະປະຕູແລ້ວເຈົ້າກໍອອກມາລົມ ລົມຢູ່ນອກ. ໂອ້ ສະແດງວ່າງ່າຍເດີທຸກຄົນ. ປາດ ຜູ້ງາມເນາະ ສາວເຜົ່າບູຣູເມືອງກອງ. ເອົ້າ ເປັນເອື້ອຍນັ້ນຊິເຖົ້າແລ້ວແຫຼະ. ມັກຜູ້ໃດກໍຄຸຍເອົາເດີທຸກຄົນ ໜຶ່ງຫຼືສອງເນາະ. ເຖົ້າແລ້ວເນາະ ໃຜຊິວ່າບໍ່. ສະບາຍດີຜູ້ສາວ. ສະບາຍດີ. ນ້ອງຊື່ຫຍັງນີ້? ຊື່ກົກ. ໂອ້ ຜູ້ງາມເນາະ ຊື່ກົກ. ຈັກປີລະສາວກົກ? 15. 15 ປີ. ໂອ້ ຫາກໍໃຫຍ່ເປັນສາວເດ້ຊັ້ນເນາະ. ມີຜູ້ບ່າວແລ້ວຕິນີ້? ຍັງ. ໂອ້ ເຊື່ອຢູ່ບໍ່? ເປັນຕາເຊື່ອຢູ່ບໍ່? ແມ່ນອີ່ຫຼີບໍ່ວ່າບໍ່ມີນະ? ບໍ່ມີແທ້. ໂອ້ຍ ບໍ່ມີແທ້ ຈະເອົາຫຍັງມາພິສູດບໍ່? ບໍ່ມີເນາະ. ໂອ້ 15 ປີ ຫາກໍໃຫຍ່ເປັນສາວປີນີ້. ອັນນີ້ແມ່ນເຮືອນຊານຂອງນ້ອງເລີຍບໍ່? ອໍ ມີພີ່ນ້ອງຈັກຄົນນີ້? ເຈົ້າມີພີ່ນ້ອງຈັກຄົນ? ສີ່. ສີ່ຄົນ. ອໍ ສີ່ຄົນ. ໂອ້ ເຈົ້າຄືເວົ້າລາວເກັ່ງແທ້. ອໍ ນ້ອງເປັນສາວເຜົ່າບູຣູເມືອງກອງເດ້ເນາະ. ແມ່ນ. ເຄີຍອອກຄລິບບໍ່? ເຄີຍອອກຄລິບອອກກ້ອງບໍ່? ເຄີຍ. ເຄີຍຊ່ອງ ເຄີຍອອກກ້ອງໃຜລະ? ອ້າຍບຸນຕາ. ບ່າວບຸນຕາ. ອໍ ລາວມາຕະຫຼອດບໍ່? ດົນໆເທື່ອບໍ່ລາວມາ? ແມ່ນ. ເຈົ້າເປັນຜູ້ທີເທົ່າໃດເຈົ້ານະ? ເຈົ້າມີພີ່ນ້ອງຈັກຄົນ? ຜູ້ທີສາມ. ຜູ້ທີສາມເນາະ. ເຈົ້າມີເອື້ອຍອີກບໍ່? ເອົາຜົວເບິດແລ້ວຫຼືຍັງ? ຍັງ. ຍັງ. ໃຜລະເອື້ອຍເຈົ້າ? ຊື່ແນວໃດເອື້ອຍເຈົ້າ? ກ້າ. ສາວກ້າ. ອໍ ເຈົ້າເປັນຜູ້ທີສາມເນາະ. ອໍ ຄົນຜູ້ທີສາມນີ້ສ່ວນຫຼາຍກະຈະງາມເບິດສູ່ຄົນເນາະ. ອໍ ເຈົ້າບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໄຮ່ໄປສວນຊີ້ບໍ່? ບໍ່. ບໍ່ໄດ້ໄປເນາະ. ອໍ ເຈົ້າກໍເຮັດໄຮ່ເຫຼືອວະ? ເຮັດ. ອໍ ເຮັດໄຮ່. ເປັນໃດ ເຂົ້າໄຮ່ງາມບໍ່? ກວ້າງບໍ່ໄຮ່ເຈົ້ານະ? ບໍ່ໄດ້ກວ້າງ. ໜ້ອຍດຽວ. ອໍ ຍັງບໍ່ແລ້ວບໍ່ຫຸດເຂົ້າ? ສຸກແລ້ວຕິ? ແລ້ວ. ແລ້ວແຫຼະ. ໂອ້ ໄດ້ຈັກກະສອບ? 13. 13 ສອບ. ໄດ້ 13 ສອບ ກໍຖືວ່າຫຼາຍເນາະ. ອັນນີ້ແມ່ນເຮືອນຊານຂອງນ້ອງເນາະ. ໂອ້ ກໍດີແລ້ວເນາະທຸກຄົນ. ອັນນີ້ແມ່ນເຮືອນຊານຂອງນ້ອງເອງ. ມື້ນີ້ແມ່ນບໍ່ໄດ້ໄປໃສເນາະ. 15 ປີ ຍັງເຂົ້າໂຮງຮຽນບໍ່? 15 ປີ. ບໍ່. ບໍ່ໄດ້ເຂົ້າ. ເອົາ ຄືຟ້າວແທ້ ຟ້າວອອກໂຮງຮຽນ. ບໍ່ມີໃຜເຮັດວຽກ. ອໍ ບໍ່ມີຄົນເຮັດວຽກຢູ່ເຮືອນ. ອໍ ອອກໂຮງຮຽນແລ້ວ ບໍ່ແມ່ນຊິເອົາຜົວຕິ? ຍັງບໍ່ໄດ້ເອົາ. ອໍ ຍັງບໍ່ໄດ້ເອົາເນາະທຸກຄົນ ອາຍຸ 15 ປີເນາະ. ບໍ່ມີຜູ້ບ່າວທັກຫາເລີຍຕິ? ບໍ່ມີ. ໂອ້ ຈັ່ງແມ່ນເນາະ ຈັ່ງແມ່ນຕົວະຄັກເນາະ. ບໍ່ມີ. ບໍ່ມີແທ້ເພິ່ນວ່າ. ໃຜຊິເຊື່ອກໍເຊື່ອເດີ ບໍ່ເຊື່ອກໍແລ້ວແຕ່ເດີ. ລາວເວົ້າ ແຕ່ລາວນະບອກຢູ່ວ່າບໍ່ມີແທ້ເນາະທຸກຄົນເນາະ. ອໍ ໃນເວລາວ່າງຂອງນ້ອງນະ ນ້ອງຈະເຮັດຫຍັງແດ່? ບໍ່ໄດ້ເຮັດຫຍັງ ເອົາຫຼານ. ເອົາຫຼານຢ່າງດຽວເນາະ. ແມ່ນ. ອໍ ແບບວຽກເຮືອນວຽກຊານນີ້ ຜູ້ໃດເປັນຄົນເຮັດຊັ້ນ? ແບບ ຂ້ອຍແຫຼະ. ເຈົ້າເບິດບໍ່? ຕັກນ້ຳກໍເຈົ້າ ໜຶ້ງເຂົ້າກໍແມ່ນ. ອໍ ສະແດງວ່າເຮັດເປັນໝົດໃນແຖວນີ້. ສາວເຜົ່າບູຣູເມືອງກອງແຖວນີ້ແມ່ນເຮັດວຽກບ້ານອີ່ຫຍັງນີ້ ແມ່ນເຮັດເປັນໝົດສູ່ຢ່າງເລີຍເດ້ທຸກຄົນ. ອາຍຸສ່ຳນ້ອງນີ້ເອົາຜົວແລ້ວຕິ? ເອົາຜົວໄດ້ແລ້ວບໍ່ 15 ປີນີ້? ໄດ້. ໄດ້ແລ້ວເນາະ. ອໍ ຖ້າສົມມຸດແບບນ້ອງໄປພໍ້ຄົນທີ່ແບບຖືກໃຈນີ້ເອົາບໍ່? ເອົາ. ອ້າວ ເຈົ້າກໍຕ້ອງເລືອກໜ້າຕາດີໆເນາະ ໜ້າຕາຫຼໍ່ໆຄືເຈົ້າແຫຼະເນາະ. ເຈົ້າຜູ້ງາມກໍຕ້ອງເລືອກຄົນຫຼໍ່ແມ່ນບໍ່? ບໍ່ເອົາຄົນຫຼໍ່ກໍໄດ້. ເອົາ ເຈົ້າມັກຄົນແບບໃດຊັ້ນ? ໂດຍສະເພາະແບບ ຢາກມັກໜ້າຕາປະມານໃດ? ອ່ະ ຂໍຖາມ ຂໍຖາມສະເປັກແດ່. ຮະ? ມັກຄົນເອົາໃຈເກັ່ງ. ເອົາໃຈເກັ່ງ. ອໍ ມັກຄົນເອົາໃຈເກັ່ງ ມັກຄົນເອົາໃຈເກັ່ງເນາະ. ຜູ້ໃດແດ່ທີ່ແບບເອົາໃຈຜູ້ສາວເກັ່ງກະເອົາໄດ້ເນາະ. ອັນນີ້ຈັກແມ່ນແທ້ຫຼືບໍ່ພີ່ນ້ອງ, ອັນນີ້ກະຖາມນ້ອງຫຼິ້ນໆຊື່ໆເດີທຸກຄົນເດີ. ອັນນີ້ແມ່ນບັນຍາກາດໝູ່ບ້ານຂອງນ້ອງເນາະ. ປາດໂທ້ ບັນຍາກາດດີເລີຍທຸກຄົນມື້ນີ້ເນາະ. ໂອ້ ໃກ້ຊິຮອດໜ້າໜາວແລ້ວເນາະ, ຖ້າບໍ່ມີຜູ້ບ່າວນີ້ກໍຈົບແລ້ວເນາະ, ຄືຊິໜາວແລ້ວເນາະ. ພໍ່ແມ່ເຈົ້າໄປໄຮ່ໝົດບໍ່ມື້ນີ້? ບໍ່ໄດ້ໄປໄຮ່. ບໍ່ໄດ້ ເຂົາໄປໃສຊັ້ນ? ຄະລຳມື້ນີ້. ຮະ? ຄະລຳ. ເຮັດຫຍັງຄະລຳ? ເຂົາເຮັດຫຍັງຄືຄະລຳ? ເປັນຫຍັງ ເຂົາເຮັດຫຍັງນະຄືຄະລຳມື້ນີ້? ພີ່ນ້ອງຂ້າຕົວຕາຍ. ອໍ ພີ່ນ້ອງເຈົ້າຂ້າຕົວຕາຍ. ຢູ່ໃສ? ຢູ່ບ້ານກຽງລິນ. ອໍ ປາດ ໄວລຸ້ນບໍ່ ຫຼືວ່າເດັກນ້ອຍ? ໄວລຸ້ນ. ໄວລຸ້ນ. ເອົ້າ ຄືຂ້າຕົວຕາຍ? ບໍ່ຮູ້ຄືກັນ. ສະແດງວ່າພໍ່ແມ່ເຈົ້າໄປພຸ້ນບໍ່ຕອນນີ້? ອໍ ເຈົ້າກໍເລີຍຢູ່ເຮືອນເນາະ. ໂອ້ ບໍ່ແມ່ນຜູ້ສາວບໍ່ມັກ ແລ້ວກໍຂ້າຕົວຕາຍບໍ່ຈັກ? ລາວຫຼິ້ນສິ່ງເສບຕິດບໍ່ຈັກ? ບໍ່ແມ່ນ ບໍ່ໄດ້ຫຼິ້ນບໍ່? ບໍ່. ບໍ່ໄດ້ຫຼິ້ນເນາະ. ໂອ້ ສະແດງວ່າເຄີຍເຂົ້າກອງບ່າວບຸນຕາເນາະ. ອໍ ເປັນນາງເອກບ່າວບຸນຕາແລ້ວຊັ້ນເນາະ. ຂໍຖ່າຍແດ່ເດີບ່າວບຸນຕາເດີ ຖ້າເຫັນຄລິບນີ້ເນາະ. ນາງເອກເຈົ້າງາມຫຼາຍ ຂ້ອຍກໍເລີຍມາຖ່າຍນຳເນາະ. ໂຕ ຢາກໄປເບິ່ງແບບນ້ອງເຮັດວຽກເດ້ເນາະ ວຽກເຮືອນວຽກຊານ. ແລ້ວຍາມມື້ແລງນ້ອງຊິໜຶ້ງເຂົ້າບໍ່ ຍາມມື້ແລງ? ອໍ ຍາມມື້ແລງເນາະ. ບ່າວລະເອັກກໍບໍ່ໄດ້ໄປຖ່າຍຜູ້ສາວດົນໆເນາະ. ຄືວ່າເຄີຍມາບ້ານເຈົ້າແມ່ນສາມເທື່ອແລ້ວນະ ແຕ່ວ່າບໍ່ໄດ້ເຫັນເຈົ້າ. ເຈົ້າເຫັນຂ້ອຍມາຢູ່ບໍ່ບ້ານເຈົ້ານີ້? ເຫັນ. ເຫັນແຕ່ບໍ່ທັກເນາະ. ບໍ່ຮູ້ຈັກ. ເຈົ້າບໍ່ຮູ້ຈັກກໍເລີຍບໍ່ທັກເນາະ. ອໍ ຄືຂ້ອຍນີ້ກໍບໍ່ຮູ້ຈັກເຈົ້າແຫຼະ ແຕ່ຂ້ອຍກໍທັກໄປເລີຍເດ້ນີ້. ບໍ່ເປັນຫຍັງຕິ? ບໍ່ເປັນຫຍັງເນາະ. ອໍ ດີແຫຼະທຸກຄົນເນາະ. ສາວ ສະແດງວ່າເຈົ້າກໍດີເນາະ ສາວເຜົ່າມຸລຸງມຸກອງແມ່ນບໍ່ຂີ້ຄຸຍເນາະ. ເຮົາເຫັນຢູ່ໃສກໍທັກໄດ້ເນາະ. ໜ້າຕາຊິເປັນຈັ່ງໃດກໍຊ່າງເນາະ ແຕ່ວ່າທັກນ້ອງກໍຕອບຢູ່. ນ້ອງໄປອາບນ້ຳໃສມື້ແລງ ຕັກນ້ຳ ຢູ່ແຖວເຮືອນຕົວເອງນີ້ບໍ່ ຫຼືວ່ານ້ຳຫ້ວຍ? ນ້ຳຕົວເອງ. ອໍ ນ້ຳເຈົ້າເຈາະບໍ່ ນ້ຳບາດານບໍ່ ຫຼືວ່າຈັ່ງໃດ? ບໍ່. ຮະ ນ້ຳລິນບໍ່ ຫຼືວ່າໃສ ໃສກອກນ້ຳນີ້? ໂອ້ ສະແດງວ່ານ້ຳເຈາະເອງເນາະທຸກຄົນ. ອັນນີ້ແມ່ນເຮືອນຂອງນ້ອງ ອັນນີ້ກໍແມ່ນເຮືອນຂອງນ້ອງບໍ່? ອໍ ແມ່ນໆເນາະທຸກຄົນເນາະ. ສາວນ້ອຍຂຶ້ນໃໝ່ເນາະ ງາມເລີຍບ້ານນີ້. ຜູ້ສາວບ້ານນ້ອງນີ້ສ່ວນຫຼາຍຈະເຫັນໄປລ້ຽງງົວຫຼາຍເນາະ ເຂົາເຈົ້າມີງົວເນາະ. ນ້ອງກໍມີລະວ່າງົວ? ມີເນາະ. ອໍ ມີງົວອີກ. ຖ້າເກີດວ່າຜູ້ບ່າວມັກແບບ ຜູ້ບ່າວແບບຢາກແຕ່ງເຈົ້າ ບໍ່ມີງົວກໍເອົາງົວນ້ອງເລີຍກໍໄດ້ເນາະ. ບ່າວບຸນຕາມາພີ້ຕິມື້ນີ້? ລາວມາຖ່າຍນ້ອງບໍ່? ລາວຖ່າຍແລ້ວຫຼືຍັງ? ຈັກໜ້ອຍລາວມາພີ້ບໍ່? ບໍ່ຮູ້ເນາະ. ອໍ ເຕີ ເດັດກໍເລີຍບໍ່ໄດ້ເຈັບອັນນີ້ເນາະ. ມາກັບບ່າວໂກ້ຍເນາະ ໜ້າຕາບໍ່ຜ່ານຫັ້ນນະ. ລາວຮູ້ຈັກຜູ້ສາວຫຼາຍເດ້ແຖວນີ້ເນາະ. ບ່າວໂກ້ຍນີ້ມາບ້ານນ້ອງຕະຫຼອດບໍ່? ບ່າວໂກ້ຍນີ້ ລາວມາຕະຫຼອດເນາະ. ມາ ລາວມາເນາະ ແຕ່ວ່າບໍ່ໄດ້ມາຫານ້ອງເນາະ. ໂອ້ ບ່າວນີ້ຈັ່ງແມ່ນຂີ້ຄຸຍເນາະ. ລາວມານີ້ພັດບໍ່ທັກທາຍເຈົ້າເນາະ. ບ່າວລາວຮ້າຍ ຂ້ອຍກໍເລີຍບໍ່ກ້າ. ຖ້າລາວບໍ່ມີຜູ້ບ່າວຂ້ອຍຊິມາ. ບໍ່ແມ່ນປີໜ້ານ້ອງຊິເອົາຜົວແລ້ວບໍ່ຈັກນີ້? ເອົາຜົວແລ້ວ. ບໍ່ເອົາ. ເອົ້າ ຄືບໍ່ເອົາ? ຍັງບໍ່ເອົາເນາະ. ອໍ ຕອນນີ້ແມ່ນຍັງຢາກໂສດ ເວົ້າງ່າຍໆຄືກຳລັງເປັນສາວຂຶ້ນໃໝ່ ກໍຢາກເປັນສາວກ່ອນເນາະ. ແຕ່ຄົນໃນບ້ານນ້ອງນີ້ມີແລ້ວ ຜູ້ເອົາກໍເອົາແລ້ວ ອາຍຸ 15 ແມ່ນບໍ່? ເອົາແລ້ວ. ເອົ້າ ຍາມມື້ແລງແບບຜູ້ບ່າວມາລົມຊຸມເຈົ້ານີ້ ຊຸມເຈົ້ານອນໃສ? ນອນເປັນກຸ່ມບໍ່ ຫຼືວ່ານອນເຮືອນໃຜເຮືອນມັນ? ນອນເຮືອນໃຜເຮືອນມັນ. ນອນເຮືອນໃຜເຮືອນມັນ. ອໍ ຖ້າສົມມຸດ ເອົາ ດຽວອ້າຍສົມມຸດເດີ ຖ້າສົມມຸດແບບຜູ້ບ່າວຢາກມາລົມເຈົ້ານີ້ ເຮັດຈັ່ງໃດຈັ່ງຊິມາລົມໄດ້ນີ້? ເຄາະປະຕູ. ເຄາະປະຕູ. ອໍ ບໍ່ຈັກເຮືອນເຈົ້ານອນນີ້ກະຊິເຄາະປະຕູຈັ່ງໃດ? ອໍ ດຽວ ຖ້າສົມມຸດວ່າກໍຄືແບບຜູ້ບ່າວຮູ້ແລ້ວວ່າເຈົ້ານອນເຮືອນນີ້ເນາະ ຄືນອນຢູ່ເຮືອນນ້ອງເອງ ຄືແບບຜູ້ໃດຢາກມາລົມກະ ເຈົ້ານອນຫ້ອງໃດກະເຄາະປະຕູເອົາ ເຄາະປະຕູແລ້ວເຈົ້າກໍອອກມາລົມ ລົມຢູ່ນອກ. ໂອ້ ສະແດງວ່າງ່າຍເດ້ທຸກຄົນ ຜູ້ໃດຢາກມາລົມນີ້ກໍເຄາະປະຕູ ລາວກໍອອກມາເນາະ. ເຈົ້າເມືອກ່ອນ ດີເລີຍເນາະ. ໂອ້ຍ ເຈົ້າກໍເລືອກລົມຕິ ຫຼືວ່າໜ້າຕາແບບໃດກໍລົມເບິດ? ລົມເບິດ. ລົມເບິດເນາະ. ອໍ ແຕ່ວ່າເລື່ອງແບບ ຖ້າຖືກໃຈກັນກະ ອັນນີ້ແມ່ນ ແລ້ວຄ່ອຍວ່າກັນເນາະ. ອໍ ກໍຄືຕາມມາລະຍາດນະທຸກຄົນ ຖ້າແບບມີຜູ້ໃດມາລົມກໍມາລົມໄດ້ເນາະ. ຖ້າມັກຮັກກັນນີ້ແມ່ນຕ້ອງຄຸຍກັນຕ່າງຫາກອີກເນາະ. ໃຜຢາກມາລົມລາວມາລົມໂລດເດີ ເຄາະປະຕູເອົາລາວວ່າ. ເຄາະປະຕູຈັກບາດຈັ່ງຊິລຸກ? ປະມານຈັກບາດ? ເອົ້າ ເຄາະປະຕູຈັ່ງໃດ? ກອກໆໆ ຈັ່ງຊີ້ບໍ່? 10 ບາດຊີ້ບໍ່? ເອົາ ເຈົ້າຮູ້ບໍ່ ແບບຜູ້ບ່າວເຄາະນີ້ 3 ບາດນີ້ ຖ້າຜູ້ບ່າວເຄາະນີ້ ຖ້າໃຜບໍ່ເຄາະປະຕູນີ້ແມ່ນຜູ້ບ່າວໂລດເນາະ. ອໍ ໄຄນະເນາະທຸກຄົນ ເຄາະປະຕູເນາະ ໃຜຢາກມາຄຸຍກະ ອັນນີ້ລາເອັກກໍບໍ່ເຄີຍໄປເນາະ ແຕ່ນີ້ກໍມາສອບຖາມນ້ອງເພິ່ນ. ຫິວເຂົ້າເດ້ ຢາກກິນເຂົ້າເດ້ ບໍ່ຮູ້ຊິໄປກິນໃສເນາະ ເຮົາບໍ່ມີພີ່ນ້ອງແຖວນີ້. ມາກິນຢູ່ເຮືອນຂ້ອຍກໍໄດ້. ໄປ ໄປກິນເຂົ້າຢູ່ເຮືອນເຈົ້າ ກິນໄດ້ບໍ່? ກິນໄດ້. ເອົ້າ ເຮົາຍັງບໍ່ຮູ້ຈັກກັນເດ້. ບໍ່ຮູ້ຈັກກໍກິນໄດ້. ບໍ່ຮູ້ຈັກກໍກິນໄດ້ເນາະ. ໂອ້ຍເນາະ ດີບໍ່ເນາະບັດນີ້ ບ່າວກຸ້ຍ. ຫິວເຂົ້າແລ້ວ ຜູ້ສາວຊວນມາກິນເຂົ້າບັດນີ້. ເອົາ ກໍກິນໂລດແຫຼະເນາະ ຫິວເຂົ້າກໍຕ້ອງກິນເຂົ້າກ່ອນ. ແຕ່ອ້າຍບໍ່ມີເງິນຊື້ເດ້ ກິນລ້າໆເດ້. ບໍ່ມີເງິນເອົາໃຫ້ເຈົ້າເດ້. ບໍ່ມີເງິນກໍໄດ້. ບໍ່ມີເງິນກໍກິນໄດ້ບໍ່? ມີແຄ່ຫົວໃຈກໍພໍເນາະ. ມາແຖວນີ້ບໍ່ມີ ກໍຄືບໍ່ມີເຮືອນພີ່ນ້ອງເນາະ ບໍ່ພໍນ້ອງຄົນນີ້ ແລ້ວກໍຫິວເຂົ້າເນາະ ແລ້ວເພິ່ນຊິຊວນກິນເຂົ້າ ຊິດີບໍ່ທຸກຄົນ? ຈະເອົາຫຍັງໃຫ້ອ້າຍກິນບັດນີ້? ມີຫຍັງຂອງກິນ? ເອົາຫ້ວຍເກືອ. ບໍ່ມີ. ມີເກືອກໍກິນເນາະບັດນີ້. ເອົາຫ້ວຍເກືອ. ບໍ່ມີແນວກິນກໍກິນເກືອເອົາເນາະ. ແມ່ນ. ກໍຖືວ່າດີແລ້ວເນາະ ບໍ່ມີ ມາແຖວນີ້ໃຜບໍ່ມີພີ່ນ້ອງກໍມາແວະກິນນຳລາວໄດ້ເນາະ ແຕ່ສະເພາະຄົນຫຼໍ່ເທົ່ານັ້ນເນາະ. ເລເດີ. ໂອ້ ອັນນີ້ກໍມາອີກເນາະ ຜູ້ສາວເນາະ. ບໍ່ ເລເດີ ເລເດີ. ລາວແຕ່ງໂຕໄປລ້ຽງງົວເດີ. ໃຄເລ ໃຄເລ. ງົວຈ້າ. ເອົ້າ ຈະໄປໃສຊັ້ນ ຄືແຕ່ງໂຕຈັ່ງຊີ້? ໄປໄຮ່ຈ້າ. ໄປໄຮ່ກໍຖືກແລ້ວເດ້. ນີ້ເພິ່ນມາແຕ່ໄຮ່ ຮູດເຂົ້າບໍ່? ເສຍຫຍ້າ. ເສຍຫຍ້າ. ເອົ້າ ຍາມນີ້ຍັງເສຍຫຍ້າຢູ່. ອໍ ລະປູກມັນເນາະ ທີ່ລາວອັນນັ້ນ. ໂອ້ ຢືນໃກ້ຄຽງກັນເບິ່ງດູ ສອງສາວບັດນີ້. ບໍ່ ສາມ ສາມສາວເນາະ ອັນນັ້ນກໍສາວບໍ່? ບໍ່ແມ່ນ ສອງສາວ ໜຶ່ງບ່າວ. ຢືນໃກ້ໆກັນເບິ່ງດູ ດຽວຊິເບິ່ງ. ປາດ ຜູ້ງາມເນາະ ສາວເຜົ່າບູຣູເມືອງກອງ. ເອົ້າ ເປັນເອື້ອຍນະ ຊິເຖົ້າແລ້ວແຫຼະ. ມັກຜູ້ໃດກໍຄຸຍເອົາເດີທຸກຄົນ ໜຶ່ງຫຼືສອງເນາະ. ກໍເຖົ້າແລ້ວເນາະ ໃຜຊິວ່າບໍ່ເຖົ້າ. ເອີຍ ຍັງບໍ່ຈັກຊື່ສຽງລຽງນາມ. ຊື່ຫຍັງນີ້? ຊື່ສາວແຊັກ. ສາວແຊັກ. ຈັກປີເນາະ ສາວແຊັກ? 20 ແລ້ວ. 20 ປີແລ້ວ. ໂອ້ 10 ເລີຍ. 20 ປີ ຊິໄດ້ຮູ້ຈັກເບິດທຸກສິ່ງທຸກຢ່າງເນາະ. ບໍ່ ໄດ້ຍິນເຂົາເຈົ້າເວົ້າຂ່າວວ່າ ສາວເຜົ່າບຣູເມືອງກອງນີ້ ຖ້າອາຍຸ 20 ປີ ຄ່າດອງກໍ 20 ລ້ານ, ອາຍຸ 17 ອາຍຸ 15 ປີ ຄ່າດອງ 15 ລ້ານ. ອັນນີ້ແມ່ນບໍ່? ແມ່ນບໍ່ເຂົາເຈົ້າເວົ້າ? ຈັກແລ້ວບໍ່ຮູ້. ຮະ? ຝຣັ່ງເດ້. ອ້າວ ໄດ້ຍິນເຂົາເຈົ້າເວົ້າຫຼາຍຄົນຢູ່ນະ ຕາມອາຍຸເພິ່ນວ່າ. ແມ່ນບໍ່ສາວກົກ ຫຼືວ່າບໍ່ແມ່ນ? ບໍ່. ໂອ້ ຜູ້ງາມທັງສອງຄົນເນາະ. ເອົາ FC ຈັກ ຄືເມຍເຂົາເລີຍ ໜຸ່ມເສັ້ນ ຊິເລືອກຜູ້ໃດ? ອັນໃດຄືເມຍເຂົາ? ເມຍເຂົາໃສ ຄືວ່າຜູ້ສາວງາມ ເມຍເຂົາອີກ? ເຂົາແລະໜຶ່ງເຊັນແນວນີ້. ຜູ້ນີ້ກໍໂສດຕິ ຫຼືວ່າມີຜູ້ບ່າວແລ້ວເຈົ້ານະ? ໂສດ. ໂສດ. ຈະເວົ້າອີກເທື່ອດູ. ໂສດ. ອໍ ໂສດອີ່ຫຼີໄດ໋ ສະແດງວ່າໂສດອີ່ຫຼີເນາະ. ແມ່ນອີ່ຫຼີ ວ້າໂຕ ໂສດທັງສອງ. ເອົ້າ ຜູ້ບ່າວທັງສອງຄົນ ເອົານະແມ່ ຄຸຍຜູ້ສາວນະແມ່. ຈະປິດກ້ອງຕິ? ປິດກ້ອງ ຢ່າຄຸຍຜູ້ສາວ. ຢ່າຖ່າຍ ຢ່າ ໂຕ ກໍຫຍອກກັນ. ສະແດງວ່າມາແຕ່ໄຮ່ແລ້ວເນາະ ມາແຕ່ໄຮ່ແລ້ວເນາະນີ້ເນາະ. ອໍ ມາແຕ່ໄຮ່ແລ້ວ. ເຫັນແຕ່ຊ່ອງບ່າວຜູ້ໄທມາຖ່າຍເນາະ ສາວເຊັກ ສາວເຊັກ. ບັດນີ້ມາພໍ້ຕົວຈິງທຸກຄົນ ສາວເຊັກກັບສາວກົກເນາະ ໜ້າຕາຄ້າຍໆກັນ. ບໍ່ແມ່ນພີ່ນ້ອງກັນບໍ່? ບໍ່ແມ່ນເນາະ. ໂຕ ຄົນນີ້ງາມອີກແບບໜຶ່ງ ຄົນນີ້ງາມອີກແບບໜຶ່ງເນາະ ງາມຄົນລະແບບເລີຍເນາະ. ໂອ້ ມີແຕ່ຜູ້ງາມເວີຍ. ມາແຕ່ໄຮ່ແຫຼະ ວ່າງເນາະບັດນີ້ ວ່າງເນາະ. ຂ້າງໃນກໍວ່າງເນາະ. ຍັງບໍ່ໄດ້ກິນເຂົ້າ. ເອີ ຂ້າງໃນບໍ່ວ່າງ ອັນທີ່ວ່າງຂ້າງໃນນະ ຍັງບໍ່ທັນໄດ້ກິນເຂົ້າແມ່ນບໍ່? ໂອ້ຍ ເຮົາກໍຫິວເຂົ້າຢູ່ນີ້ ບໍ່ມີເຮືອນພີ່ນ້ອງເທື່ອນີ້ ຢາກໄປກິນນຳເດ້. ກິນເຮືອນຂ້ອຍກໍໄດ້. ໂຕ ຢູ່ແຖວນີ້ເພິ່ນມີນ້ຳໃຈເບິດ ມີນ້ຳໃຈເບິດເນາະ. ອໍ ມີນ້ຳໃຈ. ປະເຫຼືອຈາແມງເຫຼືອ ແມງເຈົ້າ ແມງເຈົ້າ ໄປຢ່າປິດເລີຍ ໄດ້ເລີຍ. ບັດນີ້ເພິ່ນວ່າ ຄ່າຖ່າຍຮູບນ້ອງກໍຖ່າຍຮູບໃຫ້ນ້ອງແດ່ເດີ ຄ່າອັດວິດີໂອນະ ດຽວຊິຖ່າຍຮູບໃຫ້. ໜຶ່ງ ສອງ ສາມ ເອົ້າ ຄືໂປະ ໄປກ່ອນລະເນາະ.